ຈົ້າສາວເຈົ້າບ່າວຊິໄດ້ອອກພ້ອມເນາະ. ເພິ່ນປະກາດກັນຢູ່ບັດນີ້ ມາເບິ່ງຝັ່ງຕູ້ພີ່ນ້ອງບັດນີ້ ຕູ້ເພິ່ນນີ້ ໂອ້ຍ ດອກ. ຂໍຮຽນເຊີນທາງເຈົ້າບ່າວ ແລະ ເຈົ້າສາວວ່າຊັ້ນເນາະ. ເພິ່ນຈັດເປັນລະບຽບຮຽບຮ້ອຍຄັກແນ່ໄດ໋ນີ້ ເຂົາເອີ້ນວ່າຟ້ອນຮອບປະທຸມມະເລີດ ທາງເຮືອນເຈົ້າບ່າວພີ່ນ້ອງ ຈຸດນີ້ ເຮືອນເຈົ້າສາວນີ້ໜ້າຈະມື້ຄືນງານດອງ ສາລີບໍ່ໄດ້ໄປທາງນັ້ນ. ເຕັມໜ້າຕູ້ເລີຍບັດນີ້. ຜູ້ສາວໃນມຸມ. ສະບາຍດີພີ່ນ້ອງ ຢູ່ກັບສາລີອີກຄລິບໜຶ່ງໃນຈຸດນີ້. ເປີດຄລິບໃນຈຸດນີ້ໃນເສັ້ນທາງກຳລັງຈະເດີນທາງເຂົ້າສູ່ໝູ່ບ້ານອີກຈຸດໜຶ່ງທາງໜ້າພີ່ນ້ອງ. ນີ້ແຫຼະທາງໜ້ານີ້ ບ້ານລະຕຶບ ໝູ່ບ້ານທີ່ມີງານກິນດອງ ຫຼືວ່າງານແຕ່ງ. ມື້ນີ້ມາໃນຄລິບງານແຕ່ງອີກຄັ້ງໜຶ່ງພີ່ນ້ອງ. ຊ່ວງນີ້ ເດືອນນີ້ກໍຍັງມີຢູ່ບາງບ້ານ ງານດອງງານແຕ່ງງານນັ້ນນະ. ກຳລັງຊິເຂົ້າໄປໃນໝູ່ບ້ານອັນນີ້ ຂ້າມຫ້ວຍໄປຈຸດນີ້ກ່ອນ. ໄປ ບາດນີ້ພີ່ນ້ອງ ຊິມຸ່ງໜ້າເຂົ້າສູ່ໝູ່ບ້ານລະຕຶບພີ່ນ້ອງ ບ້ານທີ່ມີງານກິນດອງ ຫຼືວ່າງານແຕ່ງ. ອີກໜຶ່ງຄລິບພີ່ນ້ອງ ຫ່າງຫາຍໄປສອງສາມສີ່ມື້ນີ້ລະ. ຊ່ວງນີ້ມັນກໍເລີ່ມໝົດແລ້ວ ໝົດງານແລ້ວ ກໍເລີຍສາລີວາງແຜນວ່າຊິເຂົ້າປ່ານະທີແລກ ແຕ່ວ່າຍັງຢູ່ໃນງານຢູ່ ວ່າຊິເຂົ້າໄປໃນມື້ນີ້ຫັ້ນແຫຼະ ຍັງມີງານຢູ່ ກໍເລີຍຖ່າຍທຳໃຫ້ພີ່ນ້ອງໄດ້ເຫັນອີກໜຶ່ງຄລິບ. ບໍ່ຮູ້ວ່າຊິຖ່າຍທຳໄດ້ຫຼືບໍ່ ເຂົ້າໄປໃນໝູ່ບ້ານ ມັນອາດຈະມີການເປີດເພງ ເຫັນມີຂ່າວໆວ່າເຂົານະຫຼິ້ນແບບກາງເວັນ ເຂົາຫຼິ້ນງານດອງແບບກາງເວັນນະ ເຂົາຈັດງານດອງແບບກາງເວັນ ກໍໜ້າຈະຟ້ອນຫຼິ້ນກັນໃນແບບກາງເວັນນັ້ນລະພີ່ນ້ອງເນາະ. ສວນຂອງຊາວບ້ານພີ່ນ້ອງ ອັນນີ້ຄືໄຮ່ນະພີ່ນ້ອງນະ ອັນນີ້ແຫຼະທີ່ເຂົາເອີ້ນວ່າໄຮ່ ຫຼື ສວນຂອງຊາວບ້ານ. ໄຮ່ ຄົນຊົນເຜົ່າບຣູເຂົານິຍົມເຮັດໄຮ່ໃນແບບນີ້. ເອົ້າ ບາດນີ້ ນີ້ຊິຮອດໝູ່ບ້ານລະຕຶບແລ້ວ. ໝູ່ບ້ານຊົນເຜົ່າບຣູ ໝູ່ບ້ານດັ້ງເດີມອີກຈຸດໜຶ່ງພີ່ນ້ອງນະ ໝູ່ບ້ານທີ່ມີງານແຕ່ງໃນຈຸດນີ້ ບ້ານເກົ່າແກ່ດັ້ງເດີມອີກຈຸດໜຶ່ງ. ດຽວຊິເຂົ້າໄປບ່ອນເຄື່ອງສຽງພີ່ນ້ອງ ຊິຖ່າຍທຳຈຸດເຄື່ອງສຽງໄປນຳ. ບໍ່ຮູ້ວ່າເຄື່ອງສຽງນີ້ເດີນທາງມາແຕ່ບ້ານໃດ ເຂດນີ້ນີ້ຄືວ່າບໍ່ມີຂ່າວວ່າ ທີ່ຈິງເຂດນີ້ບະ ວົງໝູ່ເພື່ອນສາລີເຄີຍເຂົ້າມາເປີດນະ ງານດອງໃນໝູ່ບ້ານລະຕຶບນີ້. ບ້ານນີ້ຫ່າງຈາກບ້ານສາລີປະມານ 3 ຫຼື 4 ກິໂລນີ້ລະພີ່ນ້ອງເນາະ. ຫ່າງຈາກບ້ານສາລີ ບ້ານເຜົ່າບຣູອີກຈຸດໜຶ່ງ. ອັນນີ້ສາລີມາຮອດໝູ່ບ້ານລະຕຶບແລ້ວພີ່ນ້ອງ ໝູ່ບ້ານທີ່ມີງານແຕ່ງຫັ້ນລະ. ທາງພຸ້ນກໍຈະມີສຽງເພງຢູ່ ສາລີຢູ່ໃນຈຸດນີ້. ອັນນີ້ທາງເຈົ້າສາວມາແລ້ວ ໜ້າຈະເປັນຊົນເຜົ່າບຣູສຳລັບທາງເຈົ້າສາວ. ໄດ້ຍິນຂ່າວຊັດເຈນເລີຍ ມາຮອດພີ້ແລ້ວ. ນີ້ຄືບ້ານຂອງເຈົ້າບ່າວເດີພີ່ນ້ອງນະ ບ້ານງານແຕ່ງໃນມື້ນີ້. ນີ້ເດ້ ເຈົ້າສາວ ເຈົ້າສາວໜ້າຈະເປັນຄົນຊົນເຜົ່າກຣີ. ດຽວເກັບພາບ ຮອດບ້ານແລ້ວ. ທີມງານຂອງເຈົ້າສາວມາແລ້ວ ເຂົາລົງມາແຕ່ລົດແລ້ວນີ້. ນີ້ແຫຼະບ້ານເຈົ້າສາວ ເຮືອນເຈົ້າສາວ ທາງເພງພຸ້ນແຫຼະ ບຶງໆຢູ່ພີ່ນ້ອງ. ປ້າ ຄົນຫຼາຍເດ້ບັດນີ້. ຫັ້ນເດ້ເຈົ້າສາວພີ່ນ້ອງ ລົງມາແລ້ວບັດນີ້. ສາລີຖ່າຍທຳຍາກນະ ມີການເປີດເພງຕະຫຼອດເລີຍ ອາດຈະໂດນລິຂະສິດໃນເນື້ອຫາສຽງເພງ. ພຸ້ນແຫຼະເຈົ້າສາວເຈົ້າບ່າວ. ຮອດເວລາຜູກແຂນພີ່ນ້ອງ ບາດນີ້ເຂົາຜູກແຂນເຈົ້າສາວເຈົ້າບ່າວໃນເທິງເຮືອນ. ນີ້ຄືບັນຍາກາດໃນຈຸດນີ້ ຜູກແຂນເຈົ້າສາວເຈົ້າບ່າວ. ເພິ່ນປະກາດເປັນພາສາຊົນເຜົ່າບຣູ ຜູກແຂນພີ່ນ້ອງ. ໂດຍ ເດີ ແຍ່ໜ້າເຄືອໄດ້ເດີ ເຊີນຜູ້ໃຫຍ່ເນາະ. ເພາະເຖົ້າແກ່ລຳເກາະ ເຖົ້າແກ່ຕະກີ້ຍົວເຕີຍົວເນາະ. ໃນທາງເຈົ້າພາບກໍຕາງໜ້ານາຍບ້ານເນາະ ປະກອບສ່ວນຕົວຊ່ວຍເນາະ. ໃນຊາດວຽຍຮັກໃນຊາງຄອບຄົວໃໝ່ ຍິນະພະໃດ ຢາເວຍດົງໄຮວິນໄຮວິນຕົກເນາະ. ເອົາ ບໍ່ກ່ຽວ. ໃນເຮືອນຕອນນີ້ຜູກແຂນເຈົ້າສາວເຈົ້າບ່າວພີ່ນ້ອງ ສາລີບໍ່ໄດ້ຂຶ້ນໄປຖ່າຍນະ ເກັບພາບບັນຍາກາດໃນຈຸດນີ້ໃນຕາລ່າງນີ້. ທາງນີ້ແມ່ເຖົ້າເພິ່ນຂາຍເຄື່ອງອີກແລ້ວ ເຈີກັນໃນໝູ່ບ້ານນີ້ອີກແລ້ວພີ່ນ້ອງ. ເພິ່ນມາແຕ່ບ້ານບວງ ເພິ່ນຂາຍເຄື່ອງວາງຂາຍໃນຈຸດນີ້ເລີຍ. ຂັບຕິນເຈິງອະຈະ ຂັບຈຸນເຈິງໄປ. ຢູ່ຕົ້ນເດີງປະເຈິງນ້ຳລອຍຢູ່. ນີ້ແຫຼະເພິ່ນວາງຂາຍເຄື່ອງໃນຈຸດນີ້ ແລ້ວກະຟັງຕູ້ເພິ່ນປະກາດເຈົ້າສາວເຈົ້າບ່າວຊິໄດ້ອອກພອນພີ່ນ້ອງ. ຕອນນີ້ອີກໜຶ່ງຄລິບໜ້າຈະໄດ້ເຫັນເຈົ້າສາວເຈົ້າບ່າວອອກພອນ. ເຈົ້າສາວກໍຢູ່ທີ່ເມືອງເຊໂປນພຸ້ນແຫຼະ ຊົນເຜົ່າບຣູທາງເຂດແຖວໆລານຫໍພຸ້ນແຫຼະພີ່ນ້ອງເນາະ. ທີມງານເຄື່ອງສຽງເພິ່ນອັນນັ້ນຢູ່ ເຄື່ອງສຽງເພິ່ນເດີນທາງມາແຕ່ບ້ານອາລວຍ ອາລວຍເມືອງພີນພຸ້ນແຫຼະ. ເພິ່ນປະກາດອອກພອນບາດນີ້. ເພິ່ນປະກາດກັນຢູ່ບັດນີ້ Power Amp. ເປັນຈັ່ງໃດເນາະ ວ່າຊັ້ນ ທັງເຈົ້າບ່າວເຈົ້າສາວ ວ່າຊັ້ນເນາະ. ເຄື່ອງສຽງຂອງເພິ່ນນີ້ສອງແທ່ນ Power Amp ພີ່ນ້ອງ ຣີຄອດ ມີປີ ປີນີ້ໜ້າຈະໃສ່ຄັບ ໄມ້ ຟັງຕູ້ ເຈົ້າ ຕາມປະສົບການເພິ່ນຈະເປັນຈັ່ງໃດເດີ ວ່າຊັ້ນເນາະ. ມາເບິ່ງຟັງຕູ້ພີ່ນ້ອງບັດນີ້ ຕູ້ເພິ່ນນີ້ ໂອ້ຍ ດອກ ເຈົ້າ ເປັນຈັ່ງໃດເນາະ ວ່າຊັ້ນເນາະ. ຂໍຮຽນເຊີນທັງເຈົ້າບ່າວ ແລະ ເຈົ້າສາວ ວ່າຊັ້ນເນາະ ອອກມາໜ້າຮ້ານໜ້າເວທີ ວ່າຊັ້ນເນາະ ຖືວ່າບໍ່ສຶກສາເສຍເວລາ ວ່າຊັ້ນເນາະ. ເອົາ ຈັກໜ້ອຍມັນຊິມືດຊິຄ່ຳ ຕາມໂຄສົກຊິໄດ້ເມືອໄດ້ ວ່າຊັ້ນເນາະ. ຟ້າມືດກໍສີຄຶ້ມໆ ພີ່ນ້ອງເອີຍເນາະ ຄືຝົນຊິຕົກນີ້ໃນ. ເພິ່ນປະກາດອອກພອນ ເອົາ ເປັນຈັ່ງໃດເນາະ ກຳມະການເຮົາ ວ່າຊັ້ນ ຈັດໆ ແດ່ເດີ ວ່າຊັ້ນເນາະ. ເຮົາຢູ່ທາງໃດແດ່ເດີ ວ່າຊັ້ນ ເຈົ້າສາວ ແລະ ເຈົ້າບ່າວຊິໄດ້ອອກພອນໜ້າເວທີໃນຈຸດນີ້ລະ ສະຖານທີ່ ເຈົ້າບ່າວເຈົ້າສາວລົງມາແຕ່ເຮືອນແດ່ເດີ ວ່າຊັ້ນ. ດຽວຈະໄດ້ເຫັນເຈົ້າສາວເຈົ້າບ່າວອອກພອນພີ່ນ້ອງ ຕອນນີ້ຢູ່ໃນຂັ້ນຕອນກະກຽມກັນຢູ່. ເຈົ້າບ່າວລົງມາແລ້ວ ເຈົ້າສາວເຈົ້າບ່າວລົງມາແລ້ວ. ເປັນຈັ່ງໃດເນາະ ເຈົ້າສາວເຈົ້າບ່າວຊິໄດ້ອອກພອນ ບາດນີ້ເນາະ ທາງບ້ານລະຊົນເຜົ່າເນາະ ເປັນຈັ່ງໃດເນາະ ເມົາເລີຍບໍ່? ພໍ່ແມ່ລອບວັນນະ. ທັງເຖົ້າແກ່ທັງພໍ່ຍ່າກໍຍັງບໍ່ທັນມາເນາະ. ເອົາ ເປີດເພງຟັງເນາະ. ລໍເລີຍ ລໍເລີຍ. ເຈົ້າສາວພີ່ນ້ອງ ບັດນີ້ຊົນເຜົ່າບຣູ. ລໍເລີຍ ລໍເລີຍ. ໝູ່ເພື່ອນຂອງເຈົ້າສາວ ເຈົ້າສາວກຳລັງມາແລ້ວເນາະ. ພອນບັດ ຄິດເດີ ເຈົ້າບ່າວເນາະ. ໂອ້ຍ ເຈົ້າບ່າວ ລົງມາແຕ່ເຫິງແລ້ວເນາະ. ໂອ້ ເຈົ້າສາວກໍງາມເນາະ ວ່າຊັ້ນ. ເຈົ້າບ່າວກໍຫຼໍ່ວ່າຊັ້ນ. ສົມ ເໝາະສົມກັນດີວ່າຊັ້ນນະ. ເອົາເພງຫຍັງລະບາດນີ້? ຄືຈັ່ງໃດເນາະ ຊາວໜຸ່ມບ້ານລະຕຸມເຮົາເນາະ. ເອົາຫຼອກສາມັກຄີເນາະ. ຊາວໜຸ່ມເນາະ. ອອກຟ້ອນມາແລ້ວບັດນີ້ ໜ້າເວທີ ເປັນຮີດຄອງປະເພນີ ຕ້ອງໄດ້ເຫັນການຟ້ອນ ຫຼັງຈາກທີ່ຜູກແຂນເຈົ້າສາວແລະເຈົ້າບ່າວ. ຊ່ວງນີ້ຖືວ່າໝົດແລ້ວ ງານກິນດອງງານແຕ່ງ ຍັງຢູ່ໃນຂັ້ນຕອນບາງບ້ານຢູ່. ນີ້ຟ້ອນກັນແລ້ວບັດນີ້ ເອົາກຽມ ເພິ່ນຈັດເປັນລະບຽບຮຽບຮ້ອຍຄັກແນ່ໄດ໋ນີ້. ຟ້ອນໜ້າຕູ້ ເຂົາເອີ້ນວ່າຟ້ອນຮອບປະທຸມມະເລີດ ທາງເຮືອນເຈົ້າບ່າວພີ່ນ້ອງ. ຈຸດນີ້ ເຮືອນເຈົ້າສາວນີ້ໜ້າຈະມື້ຄືນງານດອງ ສາລີບໍ່ໄດ້ໄປທາງນັ້ນ. ທາງພຸ້ນກຽມເພງຢູ່ບັດນີ້. ເອົ້າ ລຸ້ນນຳກັນ. ອັນນີ້ກຸ່ມຜູ້ສາວບ້ານລະຕຶບນີ້ ແນວຕັ້ງນີ້. ອອກຟ້ອນແລ້ວບັດນີ້ ເຈົ້າສາວເຈົ້າບ່າວ. ເຕັມໜ້າຕູ້ເລີຍບັດນີ້. ຜູ້ສາວໃນໝູ່ບ້ານ ເຈົ້າພາບຝ່າຍຍິງອອກກ່ອນ. ສາຍການບິນລັກຊີແກແອລາຍ พร้อมแล้วที่จะออกเดินทาง ขอให้ ອອກກ່ອນຕອນນີ້ ອາກາດຮ້ອນນະ ນ້ອງເພິ່ນກໍພັດອັນນັ້ນໄປພ້ອມ. ຕູ້ດັງບໍ່ຢຸດເລີຍ ສາລີກໍຖ່າຍທຳຍາກຢູ່. ຮ້ອນຢູ່ບາດນີ້. ທາງດີເຈເພິ່ນເປີດບາດນີ້. ສາລີຢູ່ ຕັດພາບມາຈຸດນີ້ພີ່ນ້ອງ ມຸມນີ້ອີກຄັ້ງໜຶ່ງ. ຝັ່ງງານແຕ່ງງານດອງນະ ຝັ່ງພຸ້ນລະພີ່ນ້ອງ ມີເຄື່ອງສຽງເປີດຢູ່. ບໍ່ຮູ້ໃນວິດີໂອຈະໄດ້ຍິນສຽງຫຼືບໍ່. ນີ້ຄືພາບແຕ່ວ່າກາງໝູ່ບ້ານເລີຍ. ນີ້ສາລີມາຢູ່ຝັ່ງນີ້ ມາອວຍກ້ອງຝັ່ງນີ້ພີ່ນ້ອງ. ນີ້ແຫຼະບັນຍາກາດມື້ນີ້ ໃຫ້ພີ່ນ້ອງໄດ້ເຫັນບ້ານລະຕຶບອີກຈຸດໜຶ່ງທີ່ມີງານແຕ່ງທາງເຈົ້າບ່າວ. ເຄື່ອງສຽງກໍຄືເພິ່ນຕ້ອນຮັບໃພ້ ຫຼືວ່າຕ້ອນຮັບເຈົ້າສາວຫັ້ນແຫຼະ ກັນພອນກັນໃນຈຸດນັ້ນ. ຝັ່ງເຮືອນຄົວ ຝັ່ງນີ້ຝັ່ງເຮືອນຄົວພີ່ນ້ອງ. ຝັ່ງເຮືອນຄົວນີ້ກໍຊຸນລະມຸນເລີຍ ວຽກຫຼາຍຢ່າງ. ສຳລັບຝັ່ງເຮືອນຄົວຊຸນລະມຸນ ຄົນຫຼາຍ. ນີ້ເພິ່ນຄົວລາບກັນຢູ່. ສຳລັບຝັ່ງເຮືອນຄົວນະພີ່ນ້ອງ ທີ່ສາລີຢູ່ໃນຕອນນີ້ ຄົວລາບ ທຳອາຫານຫຼາຍຢ່າງ. ຂະນະທີ່ຝັ່ງໜຶ່ງກໍພອນກັນຢູ່ ຝັ່ງພຸ້ນເຂົາພອນກັນຢູ່. ສຽງຕູ້ພີ່ນ້ອງ ສາລີເກັບພາບໄດ້ປະມານນີ້ແຫຼະ ຖ່າຍທຳຍາກ. ເຂົາພອນກັນຫຼິ້ນກັນແບບບໍ່ຢຸດເລີຍ ສຽງເພງບໍ່ມີການມອດ. ສາລີຢ້ານລິຂະສິດ ທ່ານຖ່າຍໄປຫຼາຍ. ອັນນີ້ນ້ອງໆກິນເຂົ້າ ແອມມາຫຍັງ? ໂອ້ ຈາອ່ອງເດາະເລີຍ ໜ້າອ່ອງເດາະເລີຍ. ໂອ້ ຈາຈຸງມາອ່ອງເດາະ ເຍໝູມາຈາເບຍຂີ້ເຕາະ. ໝູ່ເພື່ອນຂອງເຈົ້າບ່າວພອນ. ຕອນນີ້ສາລີອອກຈາກງານແຕ່ງນະພຸ້ນ ງານແຕ່ງຢູ່ທາງຫຼັງພຸ້ນແຫຼະພີ່ນ້ອງເນາະ. ນີ້ອອກຈາກໝູ່ບ້ານແລ້ວ ອອກຈາກໝູ່ບ້ານແລ້ວ. ນັ້ນກໍຄືງານແຕ່ງ ຫຼືວ່າງານກິນດອງໃນຈຸດນັ້ນທີ່ສາລີຖ່າຍທຳ ກໍຄືເຮືອນເຈົ້າພາບຝ່າຍຊາຍ ຫຼືວ່າທາງເຈົ້າບ່າວພີ່ນ້ອງເນາະ ເພິ່ນດຳເນີນການ ເພິ່ນເຮັດກັນໃນແບບນັ້ນລະ. ເປີດເພງພາກັນພອນ ສາລີມາໃນຊ່ວງທີ່ວ່າພໍດີອັນທີມງານເຈົ້າສາວມາ ເມື່ອຊ່ວງກາງຄລິບພີ່ນ້ອງ. ເຈົ້າສາວນີ້ເປັນຄົນຊົນເຜົ່າກຣີພຸ້ນແຫຼະ ທາງເຂດອັນເມືອງເຊໂປນ. ອັນນີ້ເປັນຈຸດເຂດເມືອງພີນນະພີ່ນ້ອງນະ. ແຂວງສະຫວັນທັງສອງ ເຈົ້າບ່າວ ແລະ ເຈົ້າສາວພີ່ນ້ອງເນາະ. ນີ້ຄືບັນຍາກາດໃນເສັ້ນທາງລະຫວ່າງການເດີນທາງເມືອພີ່ນ້ອງນີ້ແຫຼະ. ໃຫ້ພີ່ນ້ອງໄດ້ເຫັນພາບໃນຈຸດນີ້ ນີ້ແຫຼະ ຊິ ຊິເດີນທາງເມືອບາດນີ້ພີ່ນ້ອງເນາະ ເກັບພາບໄດ້ບາງສ່ວນບາງຕອນບາງຈຸດ ໃນຈຸດນີ້ກໍຄືບ້ານລະຕຶບ ພີ່ນ້ອງ ບາດນີ້ ໂອ້ຍ ຕອນກັບພີ່ນ້ອງ ບາດນີ້ ຫ້ວຍ ຂ້າມໄດ້ຢູ່ບໍ່ນໍ ລົດຈັກນີ້ບາດນີ້ ບໍ່ຮູ້ວ່ານ້ຳເລິກ ໂອ້ ນ້ຳເລິກຫຼືນ້ຳຕື້ນ ໜ້າຈະຕື້ນຢູ່ນີ້ ໂອ້ຍ ພີ່ນ້ອງ ບາດນີ້ ເອົ້າ ຕອນກັບ ສາລີກັບອີກທາງໜຶ່ງນະ ຕອນມາກໍມາອີກທາງໜຶ່ງພີ່ນ້ອງ ຕອນມານະສາລີມາທາງພຸ້ນ ອັນນີ້ຕອນກັບ ກັບທາງລັດ ຄັນຝົນຕົກແຮງນີ້ກັບບໍ່ໄດ້ເດ້ຈຸດນີ້ ເອົ້າ ບາດນີ້ຊິອັນນັ້ນກ່ອນ ບໍ່ຮູ້ວ່າຊິຂັບໄດ້ຫຼືບໍ່ນະ ໂອ້ ໄປໄດ້ຢູ່ພີ່ນ້ອງ ທາງແຄບນະ ເປັນທາງລັດ ໂພໂລອອກບ້ານຫີນສະໂງມ ນີ້ແຫຼະຖະໜົນຫົນທາງ ປ້າ ສາລີຊິໄປທາງນີ້ກໍແລ້ວກັນ ໂຍ ພີ່ນ້ອງ ປ້າໂທ້ ລົດຂຶ້ນອັນນີ້ແລ້ວ ຮຽບຮ້ອຍເລີຍ ມັນໜ້າຈະຂຶ້ນຕໍໄມ້ນະ ຢູ່ພື້ນພຸ້ນແຫຼະພີ່ນ້ອງ ສາລີໄປທາງຜິດແຫຼະ ຂຶ້ນຕໍໄມ້ ໂອ້ ພີ່ນ້ອງເອີຍ ນີ້ເດ້ ຮຽບຮ້ອຍເລີຍລົດຈັກ ໜ້າຈະຂຶ້ນຕໍໄມ້ ອັນນີ້ເຂົ້າໄປ ອັນນີ້ໜ້າຈະໄປໄດ້ຢູ່ບໍ່ບັດນີ້ ລົງນີ້ບໍ່ໄດ້ບໍ່? ບໍ່ຖືກະຕ່າບໍ່ ໄປທາງນັ້ນບໍ່? ນີ້ກໍໄດ້ ຂ້ອຍໄປທາງນີ້ຂ້ອຍນະ ແຕ່ວ່າຕ້ອງລະວັງຢູ່ບ່ອນອັນນີ້ ຂ້ອຍຂຶ້ນອັນນີ້ຂອນໄມ້ເມື່ອກີ້ນະ ອັນນີ້ຂຶ້ນໄປໄດ້ເລີຍ ກວດເບິ່ງລະໄດ້ ປ້າໂທ້ ເພິ່ນໄປແລ້ວ ເພິ່ນໜ້າຈະມາແຕ່ຫາຫຍັງນີ້ ໜ້າຈະມາແຕ່ຫາເຫັດບໍ່ ແລ້ວບໍ່ ມັນຍາກກະຕ່ານັ້ນແຫຼະ ນີ້ບ່ອນນີ້ແຮ່ງທູເລີຍບັດນີ້ ວ່າແລ້ວນະທາງນີ້ ຫາເຫັດໝ່ອຍ ຫາເຫັດ ເຫັດອານາມິກນະ ເອົາ ຂ້ອຍມາແຕ່ດອງ ພີ່ນ້ອງເອີຍ ເພິ່ນນະ ທູແລ້ວລົດມໍເຕີໄຊ ລົດຈັກເພິ່ນ ສາລີໄປທາງນີ້ເມື່ອກີ້ ໂດດຕົ້ມເລີຍ ບືນຂຶ້ນອັນນີ້ອີກເດ້ບັດນີ້ເດ້ ປ້າໂທ້ ໄດ້ຜັກອັນນີ້ມາ ຊາວບ້ານຄົນຮູ້ຈັກກັນ ເພິ່ນໃຫ້ມາກິນ ທາງບ້ານສາລີນີ້ຍັງເອີ້ນວ່າ ພາສາຊົນເຜົ່າຜັກເນົ່າ ແຕ່ວ່າກະ ນັ້ນນະ ບືນແຫຼະທາງນັ້ນ ປ້າໂທ້ ໂອ້ ໄດ້ຫຼາຍເນາະເຫັດເນາະ. ທາງບໍ່ໄດ້ງ່າຍນະພີ່ນ້ອງ ເສັ້ນທາງຍາກ. ເປັນພູເປັນອັນນັ້ນແບບນີ້ ບໍ່ໄດ້ງ່າຍເລີຍທາງ. ນີ້ເດ້ ບັດວິດແລ້ວເປັນແນວນີ້ ເມື່ອກີ້ກໍເປັນສະຖານທີ່ແບບເປັນຫ້ວຍເນາະພີ່ນ້ອງນະ. ນີ້ ພູຟ້າພຸ້ນແຫຼະ ສາລີມາແຕ່ພຸ້ນແຫຼະ ງານແຕ່ງ. ເກັບພາບຫຼາຍສ່ວນໄປນຳພີ່ນ້ອງຈຸດນີ້. ບັດນີ້ສາລີກັບມາຮອດເຮືອນຮອດບ້ານພີ່ນ້ອງນີ້ ຮອດເຮືອນເປັນທີ່ຮຽບຮ້ອຍພີ່ນ້ອງ. ບັດນີ້ຄລິບນີ້ອະທິບາຍໃຫ້ທ່ານຜູ້ຊົມໄດ້ເຂົ້າໃຈອີກໜຶ່ງຈຸດ ມາຮອດບ້ານຮອດເຮືອນ ຄືງານແຕ່ງໃນຈຸດນັ້ນ ບ້ານລະຕຶບ. ນີ້ມາເບິ່ງທາງສວນທີ່ສາລີເຮັດອອກໄປນີ້ ໃກ້ຊິແລ້ວແລ້ວອັນນີ້ນະ ໃກ້ຊິແລ້ວແລ້ວບັດນີ້. ນີ້ສວນ ແລ້ວກະຝັ່ງນີ້ຍັງບໍ່ແລ້ວ ອັນນີ້ສວນເກົ່າເມື່ອກ່ອນກໍຢູ່ໃນຈຸດນີ້ ນີ້ຍັງບໍ່ແລ້ວເບື້ອງນີ້. ຄັນແລ້ວໂຕນີ້ສາລີກໍມີເວລາໄປຖ່າຍທຳໃນຈຸດອື່ນນະ. ແທ້ຈິງຄັນມີໄມ້ຄົບນີ້ ມື້ສອງມື້ກໍແລ້ວເຮັດ ແຕ່ວ່າຢູ່ ຢູ່ປ່າກະສາລີເຮັດບ່ອນລ້ຽງປາອີກຈຸດໜຶ່ງນະ ຊື້ແຍງຕາໜ່າງແບບນີ້ລະ ຊື້ແຍງແລ້ວມາດັດມາຕໍ່. ມື້ນີ້ສາລີປ່ອຍປາພ້ອມນະ ປາສາມຖົງສີ່ຖົງນະ ມື້ເຊົ້ານີ້ ແຕ່ສາລີບໍ່ໄດ້ອັບເດດຄລິບ. ທາງນີ້ຊິລ້ຽງກົບລ້ຽງປາພ້ອມພີ່ນ້ອງ ທາງນີ້ຂຸດຫຼັກຢູ່ ແລ້ວຊິອ້ອມແຍງ. ອັນນັ້ນສຽງຈັກສະຕິນເພິ່ນແປງນະ ນີ້ ຊິລ້ຽງກົບໃນພື້ນທີ່ນີ້ນະ ຄິດວ່າຊິລ້ຽງກົບ. ເຄື່ອງຈັກເຮືອນໃກ້ຄຽງ ນີ້ແຫຼະເຮືອນສາລີ ຖ້າຜູ້ໃດຍັງບໍ່ເຄີຍເຫັນ ບັນຍາກາດນີ້ຖືວ່າສວຍງາມໃນຍາມທ່ຽງໆຢູ່ຕອນນີ້. ມາເບິ່ງທາງນີ້ ອັນນີ້ຫຼານນ້ອຍ. ຫຼັງຈາກທີ່ສາລີປ່ອຍຄລິບນີ້ແລ້ວ ມື້ໜ້ານີ້ກໍຈະໄດ້ເຂົ້າປ່ານະ ວາງແຜນໄວ້ແລ້ວພີ່ນ້ອງ ວ່າຊິເຂົ້າປ່າ. ນີ້ເດ້ ທາງໜ້າເຮືອນ ຕິດກັບຖະໜົນເສັ້ນທາງເລກ 9 ແລ່ນໄປພຸ້ນ ຂຶ້ນເຊໂປນ ຊາຍແດນຫວຽດນາມ ຖ້າລົງໄປ ພະລານດົງເຫັນ ກໍຄືສະຫວັນນະເຂດ ອັນນະ ຫ່າງຈາກຈຸດນີ້ໜ້າຈະ 100 ກິໂລ. ສະຫວັນນະເຂດ ຫ່າງຈາກຈຸດນີ້ໄປຫາເມືອງພີນປະມານ 10 ກິໂລ, ຫ່າງຈາກຈຸດນີ້ໄປຫາເຊໂປນປະມານ 20 ກິໂລ ຫຼື 20 ກິໂລກວ່າ. ນີ້ຝັ່ງນີ້ບັດນີ້ ເອົາ ໃຫ້ພີ່ນ້ອງໄດ້ເຫັນປະມານນີ້ລະ. ນີ້ຄືເລື່ອງລາວທີ່ສາລີຖ່າຍທຳໃນຈຸດນີ້ ແລະ ມື້ໜ້ານີ້ຊິເກັບພາບໃນຈຸດປ່າ. ມື້ນີ້ວ່າຊິເຂົ້າປ່າຫັ້ນແຫຼະ ແຕ່ວ່າຍັງຄາວຽກງານດອງຈຸດນັ້ນ ສາລີໄປອັບເດດໃນງານດອງກ່ອນ. ວ່າຊິເຂົ້າປ່າຖ່າຍທຳຄລິບການທຳມາຫາກິນຕາມແຄມຕ່າງໆ ກັບໝູ່ເພື່ອນທີ່ເຄີຍໄປເປີດຕູ້ນຳກັນຫັ້ນແຫຼະ ທອງມິວສິກຫັ້ນລະ. ເພິ່ນກໍທຳຊ່ອງຢູທູບຢູ່ ສາລີກໍຊິມີໝູ່ໄປນຳເລີຍລະບາດນີ້. ປົກກະຕິນີ້ມີໝູ່ ແຕ່ມີຢູ່ໝູ່ ແຕ່ສ່ວນຫຼາຍສາຍອື່ນນະ ສາຍທີ່ຖ່າຍແບບສາລີຖ່າຍນະບໍ່ມີ. ແລະ ໝູ່ສາລີກໍຖ່າຍທັງເຂົ້າປ່າຕ່າງໆ ບາງທີກໍຊິໄດ້ຖ່າຍທຳກັບເພິ່ນ ພາກັນໄປ ພາກັນເຮັດຄລິບລະບາດນີ້. ສາລີກໍອັບເດດໃຫ້ພີ່ນ້ອງໄດ້ເຂົ້າໃຈສຳລັບຄລິບມື້ໜ້ານະ. ໂອກາດໜ້າຊິຖ່າຍທຳໃນປະມານນັ້ນແຫຼະ ແບບນັ້ນ. ມື້ນີ້ກໍເອົາປະມານນີ້ແຫຼະພີ່ນ້ອງ ງານແຕ່ງໃນຈຸດບ້ານລະຕຶບ. ກັບມາຮອດເຮືອນ ອະທິບາຍຊ່ວງທ້າຍຄລິບໃຫ້ພີ່ນ້ອງໄດ້ເຂົ້າໃຈຈຸດນີ້. ມື້ໜ້ານີ້ຊິຕັ້ງແຄມນອນປ່າໃນພູ ກໍຄືບ້ານເພິ່ນນັ້ນແຫຼະ ບ້ານທອງມິວສິກນັ້ນແຫຼະ ພຸ້ນແຫຼະ ທາງໜ້າພຸ້ນແຫຼະ ບ້ານເພິ່ນໄປພຸ້ນ. ເອົາປະມານນີ້ພີ່ນ້ອງ ຄລິບນີ້ ໄວ້ພົບພໍ້ກັນໃໝ່ໂອກາດໜ້າ ຄລິບໜ້າ. ຂອບໃຈຫຼາຍໆ ບ້ານງານດອງ ບ້ານລະຕຶບ ຈຸດນັ້ນ.